ສະບາຍດີພີ່ນ້ອງ ພໍ້ກັນຕອນສວຍໆ ພີ່ນ້ອງ ຊ່າງກຳລັງຂຶ້ນໂຄງເສົາແທ້ງນ້ຳ. ເຮັດງານເຫຼັກນີ້ກະ ມັນກະສະບາຍຢ່າງໜຶ່ງເນາະ ມັນຈັບຕັ້ງໃສ່ກັນແລ້ວເນາະ. ຄັນງານໄມ້ພາໄດ້ບາກໄດ້ຫຍັງ ຕັດຕັ້ງໃສ່ແລ້ວກະເຊື່ອມໄປເລີຍ. ເປັນໄດ້ນີ້ສັ່ນບໍ່ໂດນນີ້ ໄປນັ່ງ ນັ່ງສາຍ. ມາເຮັດງານບໍ່ມື້ນີ້? ແລ້ວເບິດແຫຼະ ເວົ້າຄົນ. ພໍໂຕຄັກເລີຍເນາະ. ໃສ່ເສົາແລ້ວພີ່ນ້ອງ ເສົາກ່ອນທີ່ຊິມຸງ. ບໍ່ໄດ້ໃສ່ເຫຼັກສາກຕິ ເອີ ຍັງແລ້ວກໍສູງເຕີບ. ຍັງຈັກມື້ ມື້ງານ? ຍັງສີ່ມື້ບໍ່? ສີ່. ສີ່ມື້ ມື້ນີ້ ມື້ອື່ນໄປແຕ່ເຊົ້າ ງົວກະບັດເຮົາຂາຍ ບັດເຮົາໄປຫາຊື້ໝູນະແພງເນາະ. ເອີ ເຂົາມາຊື້ເຮົານາຍ ເຂົາໃຫ້ ຖືກ ຄັນບໍ່ຄ້ານີ້ຖືກ ຄືຖືກ. ຄັນໄດ້ຂຶ້ນໂຄງກໍບໍ່ເຫິງດອກເນາະ. ອີກສອງມື້ບໍ່ ຫຼືອີກມື້ໜຶ່ງ? ສອງມື້ແລ້ວ. ເຮັດແຕ່ເກົ່ານະຈັກມື້ຊະ? ສາມສີ່ມື້ນີ້ບໍ່? ເອີ ແບບໜາບໍ່ນີ້ກະ? ບໍ່ ໝໍນີ້ 1.0. 1.0 ແມ່ນໆ ເຫຼັກ ແຕ່ບໍ່ຮູ້ວ່າທາງໄທຂາຍເສັ້ນເທົ່າໃດ. ທາງເຮົານີ້ຂາຍບໍ່ຊ່ຳນີ້? 3 ຄູນ 3 ໂຕນີ້ 4 ຄູນ 4 ເນາະ ໂຕນີ້ 4 ຄູນ 4 ບໍ່ແມ່ນ 200 ເທົ່າໃດ? 220 200 200 ກວ່າເນາະ. ໝໍ 4 ຄູນ 8 ນີ້ເດ້ 4 ຄູນ 8 ນີ້ 320 320 ໂຕ 5 ຄູນ 10 ນີ້ເດ້ 305. ແຕ່ຄັນໄປທຽບໃສ່ໄມ້ນີ້ເດ້ ຍາວ 6 ແມັດນີ້ ມັນຊິເສັ້ນເທົ່າໃດນີ້? ໄມ້ 6 ແມັດກໍແມັດລະ 100. ເອີ ແຕ່ກີ້ແມ່ນແຕ່ ເອີ 600 ຕ່ຳ 80 ເນາະ ແມັດລະ 100. ເອີ ອັນສຸດທ້າຍມາໄລ່ສະເລ່ຍໃສ່ກັນນັ້ນ ເຫຼັກກັນຖືກກວ່າໄມ້ຫຼາຍ. ແຕ່ຊ່ວງແລກໆ 5 ຄູນ 10 ນີ້ ມິນໜຶ່ງນີ້ມັນ 450 ພຸ້ນເດ້ ເຫຼັກນີ້. ອໍ 400 ກວ່າໄດ໋. ແມ່ນ ຊ່ວງແລກໆນະແພງອີ່ຫຼີ. 150 ຢູ່. ຄູ່ມື້ນີ້ມັນຫຼາຍບໍ່ ຫຼືວ່າແນວໃດ? ຈັ່ງຫວະ ຂາຍຕັດກັນໄປນັ້ນບໍ່? ຫຼາຍ. ແຕ່ກ່ອນ ແຕ່ກ່ອນນີ້ມັນຊິເປັນເຫຼັກໄທບໍ່ຈັກເຄີຍ ແຂງບໍ່? ທີ່ວ່າມັນແພງນະ. ຕົວນີ້ເຮົາຢ້ານເປັນເຫຼັກ ມັນເປັນເຫຼັກຫວຽດບາງທີ. ມັນກະຊິເຫຼັກຢູ່ໃນອັນລາວເຮົາເອງນີ້ບໍ່ຈັກ. ແຕ່ຫຼ່ຽມມັນນີ້ ມັນບໍ່ກົມແນວນີ້ເດ້ ແຕ່ກ່ອນ ມັນຊິເປັນຫຼ່ຽມເລີຍໂລດໄດ໋ນີ້ ຫຼ່ຽມມັນ ໂອ້ ມັນບໍ່ມົນຄືແນວນີ້ ຫຼ່ຽມແບບເປັນຫຼ່ຽມເລີຍ. ແມ່ນ. ສ່ວນຫຼາຍໃຜກໍເຮັດໃສ່ໄມ້ ໃສ່ເຫຼັກເບິດແລ້ວ ໄມ້ເຂົາບໍ່ໃຊ້ກັນແລ້ວ. ປວກມັນພັດທະນາເກີນ ໄຕ່ເສົາປູນ. ຍັງບໍ່ພັດທະນາແຕ່ປວກກິນເຫຼັກເນາະ. ເອີ ມັນບໍ່ມີປວກລຸ້ນກິນເຫຼັກ. ດຽວມັນກໍຊິພັດທະນາຕາມເອົາເອງກໍໜັກໜ່ວງ. ເສົາປູນນີ້ໄຕ່ໄປກິນຢູ່ຫຼັງຄາພຸ້ນ. ເຮືອນຄົນບໍ່ຢູ່ນີ້ບໍ່ເກີນປີສອງປີລຽບຮ້ອຍ. ກັບມາແລ້ວເບິ່ງຢູ່ເທິງນະບໍ່ໄດ້ຫຍັງແຫຼະ ເບິດ. ຫຼາຍຫຼັງເລີຍເດ້ ບໍ່ວ່າແຕ່ ວ່າແມ່ນເກືອບຄູ່ຫຼັງເລີຍ ອັນເຮືອນໄມ້ນະເນາະ. ຂອງເຈົ້າໄດ້ເປັນຈັ່ງໃດ? ຂອງເຮົາກໍລຽບຮ້ອຍແລ້ວ ຂຶ້ນເສີຍ. ຄາງນີ້ເຈັດສອງໂຕ. ເອີ ສອງໂຕໜຶ່ງ. ໂອ້ໂຫ ມັນຂຶ້ນຍາມຝົນຕົກລິນບໍ່ ຫຼືແນວໃດ? ຊ່ວງຝົນຕົກລິນແຫຼະ ເນາະ ມັນມັກຂຶ້ນເນາະ ຍາມຝົນຕົກລິນແລ້ວຂຶ້ນໂລດໃດ໋. ເພື່ອເຫັນຂີ້ມັນອົ້ນ ມັນເບິດເລີຍໄດ໋ເຮີ້ຍ. ເຫັນຂີ້ອົ້ນນະ ດຽວໄປບີບເບິ່ງແລ້ວມ່ວມວ່າ ທາງໃນນະລຽບຮ້ອຍແລ້ວ. ໂອ້ ເກັ່ງວ່າ ໄມ້ແກ່ນໆນີ້ມັນຍັງເລຍກິນຈົນໄດ້ ຂະໜາດວ່າໄມ້ແດງນີ້ ວົງກົບມັນຍັງກິນ. ໂອ້ຍ ກໍໄມ້ກິນເນາະ. ເອີ ກິນເຮືອນຊານ ເອີ ຊື້ເຮືອນຄົວເກົ່າເຂົາໄປ ອັນໜຶ່ງ ຊື້ໄປໃຫ້ພວກກິນ ເສັດ. ໄປກອງໄວ້ບໍ່? ກອງໄວ້ລຽບຮ້ອຍເລີຍ ປີດຽວເທົ່ານັ້ນ. ໄດ້ກ້ວຍໄປຝາກຊ່າງພີ່ນ້ອງເອີຍ ລຸຍງານຕໍ່ໄປ ອັບເດດໄປເລື້ອຍໆ ສຳລັບແທງນ້ຳເຮົາ. ເອົາ ໝາກກ້ວຍ ຮະ ເອີ. ບາງຄົນກໍຖາມລາຄາຊ່າງເນາະ ເພິ່ນກໍຢາກຮູ້ວ່າ ທາງນີ້ເພິ່ນຄິດໄລ່ຈັ່ງໃດນະ ຄ່າແທ້ງ ຄ່າເຮັດແທ້ງນ້ຳນີ້ນະ. ສຳລັບຄ່າຊ່າງກະຍັງບໍ່ທັນຮູ້ພີ່ນ້ອງເອີຍ ກະຢູ່ໃນລາວໆ 5000 ປະມານນີ້ແຫຼະ ຢູ່ໃນ 5000 ສຳລັບຄ່າຊ່າງເຮັດແທ້ງນ້ຳ ປະມານນີ້. ແຕ່ວ່າເຈົ້າອື່ນກໍບໍ່ຮູ້ວ່າເພິ່ນຄິດໄລ່ຈັ່ງໃດແຫຼະ ແຕ່ວ່າທີ່ເຫັນຜ່ານມານະ ເຮົາກໍໝັ້ນໃຈ ອັນທີມນີ້ນະ ທີມນີ້ຖືວ່າ ໂອ້ ໂອເຄ ເຮັດແບບມັນລະອຽດ ມັນລະອຽດ ແລ້ວກະມັນເປັນກັນເອງ ເປັນກັນເອງຈັ່ງໃດ ບໍ່ມັກບໍ່ໄດ້ ເຮົາຕິໄດ້ ເຮົາເວົ້າໄດ້ ງ່າຍໆ ມີຫຍັງກິນນຳກັນ. ຊ່າງທີມນີ້ ໂອ້ຍ ສະບາຍ ແລ້ວກໍເຮົາບໍ່ມັກຕົວໃດ ເຮົາຕິໄດ້ ເຮົາບອກໄດ້ ແກ້ໃຫ້ໄດ້ເບິດ ແກ້ໃຫ້ໄດ້ເບິດ. ວ່າຊິໃຫ້ເພິ່ນຕິດຫຼອດໄຟໃຫ້ຢູ່ ຊື້ຫຼອດໄຟມາແລ້ວ ໃຫ້ເພິ່ນຕິດຫຼອດໄຟໃຫ້ ແລ້ວຊິມາໄຕ່ເບິ່ງ ມື້ແລງຖ້າເບິ່ງຫຼອດໄຟເຮົາເດີພີ່ນ້ອງເດີ ຊິມາໄຕ່ເບິ່ງດອກ ອັນ ຂໍລອງເບິ່ງກ່ອນເນາະ ຫຼອດໄຟ ຊື້ມາສາມຫຼອດ ມາເສີມເປັນຫ້າຫຼອດ ຫຼອດໄຟ ຫຼອດໄຟປະດັບເພິ່ນເອີ້ນວ່າ ໄຟຕິດກຳແພງ ຕິດເສົາບ້ານ. ລໍເບິ່ງ ລໍເບິ່ງພີ່ນ້ອງເອີຍ. ເອີຍ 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 ໃຜຕື່ນແລ້ວເອີຍ? ເອີຍ ຢາກໄປຫຼິ້ນໂລດ. ເອີ ຈັບໂລດນີ້ ນັ່ງໂລດ ນີ້ເດ້ນີ້ ຈັບໂລດໄປຫຼິ້ນຢູ່ ນັ່ງຢູ່ ເອີ ເຮັດເຂົ້າໄປແລ້ວ. ອັນນັ້ນຫຼິ້ນໂລດບໍ່ລູກ? ຫາຫຼິ້ນໂລດບໍ່? ໃສໂລດເຮົາໜ້ອຍໃສ? ດຶງກົ້ນມັນດູ ດຶງກົ້ນມັນແລ່ນດູ. ຊ້າງມາແລ້ວ ຜູ້ໃຫຍ່ຍິ້ມຫຼໍ່ຢູ່ເທິງພຸ້ນ ເຫັນບໍ່? ປວດນົມປວດໄຫວປວດນີ້ ຊ້າງບໍ່ຄືຢືນຂາສູງຂຶ້ນນະ. ແລ່ນໄປຈາກນີ້ກຳລັງຂຶ້ນໂຄ້ງ ເຫັນບໍ່? ແຕ່ມັນບໍ່ໄຫ້ ບໍ່ເຫັນຄົນ ນັ່ງສະຫງົບຢູ່ ເຫັນຄົນເຂົ້າໄປເລີຍ. ຫຼິ້ນຕາມພາສາ ຫຼິ້ນຕາມພາສາເນາະ ເຮົາໜ້ອຍເນາະ ຫຼິ້ນຕາມພາສາ. ໂອ້ ເຮົາໜ້ອຍໄດ້ລົດຫຍັງນີ້ ລົດຕຳຫຼວດພຸ້ນນະ. ໂອ້ ໂອ້ 15,000 ພຸ້ນເດີ 16,000. ເຮືອນໃຜ? ເຮືອນຊ່າງ. ພໍ້ກັນໃໝ່ພີ່ນ້ອງ ຂອບຄຸນຫຼາຍໆທີ່ຮັບຊົມ. ໂຍ່ ຜູ້ໃດມາບັດນີ້? ໂຍ່.